ນິຫະເຣທະວະທາເນນະ ທິນນັງ ໂຫຕິ ສຸນິບພຸດຕັງ ທິນນັງ ສຸຂະພະລັງ ໂຫຕິ ນາທິນນັງ ໂຫຕິ ຕັງ ຕະຖາ. ເພິ່ງນຳສົມບັດອອກດ້ວຍການໃຫ້, ວັດຖຸທີ່ໃຫ້ແລ້ວຍ່ອມເປັນອັນນຳອອກດີແລ້ວ, ວັດຖຸທີ່ໃຫ້ແລ້ວຍ່ອມມີຜົນເປັນສຸກ, ສ່ວນວັດຖຸທີ່ຍັງບໍ່ໄດ້ໃຫ້ກໍບໍ່ເປັນຢ່າງນັ້ນ. ຄົນເຮົາທັງຫຼາຍເກີດມາບົນໂລກໃບນີ້ ຍ່ອມຕ້ອງດີ້ນລົນເພື່ອຄວາມຢູ່ລອດ, ດ້ວຍສະແຫວງຫາຊັບສິນມາຈັບຈ່າຍໃຊ້ສອຍໃນຊີວິດປະຈຳວັນ ເພື່ອໃຫ້ຕົນເອງສາມາດດຳລົງຢູ່ໄດ້. ຜູ້ມີຊັບມາກຍ່ອມມີຄວາມສຸກສະດວກສະບາຍ, ຈັບຈ່າຍໃຊ້ສອຍຄ່ອງຕົວ, ບໍ່ລຳບາກໃນເລື່ອງການໃຊ້ຊີວິດ. ຜູ້ມີຊັບໜ້ອຍຍ່ອມມີຄວາມເປັນຢູ່ທີ່ລຳບາກ, ຈັບຈ່າຍໃຊ້ສອຍບໍ່ສະດວກ, ໄດ້ຮັບຄວາມທຸກຈາກການບໍ່ມີຊັບ. ດັ່ງນັ້ນ, ຊັບສິນເງິນທອງ, ຊັບສິນເງິນຄຳ ແມ່ນຈະເປັນຂອງນອກກາຍ, ແຕ່ກໍເປັນສິ່ງທີ່ຈຳເປັນ ແລະ ຈະຂາດເສຍບໍ່ໄດ້. ຢ່າງໃດກໍຕາມ, ເມື່ອມີຊັບມາກກໍບໍ່ຄວນຍຶດຕິດ ຫຼື ຍຶດໝັ້ນຖືໝັ້ນໃນຊັບນັ້ນ, ບໍ່ຄວນຫວງແຫນຈົນເກີນເຫດ, ບໍ່ຄວນຂີ້ຖີ່ໜຽວແໜ້ນ. ຜູ້ມີຊັບມາກເພິ່ງຍິນດີໃນການເສຍສະຫຼະໃຫ້ປັນສິ່ງຂອງແກ່ຜູ້ອື່ນທີ່ມີໜ້ອຍ ຫຼື ບໍ່ມີເລີຍ, ຊ່ວຍເຫຼືອຜູ້ຕົກທຸກໄດ້ຍາກ, ທຳບຸນບຳເພັນທານບາລະມີ. ການທຳເຊັ່ນນີ້ເປັນການກຳຈັດຄວາມຂີ້ຖີ່ ແລະ ໃຊ້ຊັບສິນໃຫ້ເກີດປະໂຫຍດ. ເມື່ອມີຊັບມາກຈົນພຽງພໍຕໍ່ການດຳລົງຊີວິດ ແລະ ເຫຼືອກິນເຫຼືອໃຊ້, ບຸກຄົນຜູ້ເປັນບັນດິດຍ່ອມຖືເອົາປະໂຫຍດຈາກຊັບເຫຼົ່ານັ້ນດ້ວຍການສະຫຼະໃຫ້ປັນ, ເປັນການສ້າງບຸນສ້າງກຸສົນ, ສ້າງປະໂຫຍດທັງແກ່ຕົນເອງ ແລະ ຜູ້ອື່ນ. ຊັບສິນທີ່ຖືກນຳອອກດ້ວຍການສະຫຼະໃຫ້ປັນນັ້ນ ຍ່ອມກໍ່ໃຫ້ເກີດປະໂຫຍດ ຄືເປັນບຸນຂອງຜູ້ໃຫ້, ເປັນຄຸນປະໂຫຍດແກ່ຜູ້ທີ່ໄດ້ຮັບ. ຜູ້ມີທີ່ຊັບສິນເງິນຄຳມາກ, ນອກຈາກສ່ວນທີ່ຕົນຕ້ອງໃຊ້ສອຍແລ້ວ, ຊັບສິນສ່ວນທີ່ເກັບໄວ້ເສີຍໆ ຍ່ອມບໍ່ກໍ່ໃຫ້ເກີດປະໂຫຍດຢ່າງເຕັມທີ່, ເພາະຊັບທັງປວງທີ່ມີຢູ່ ເມື່ອເຖິງຄາວທີ່ບຸກຄົນຕ້ອງຕາຍໄປຈາກໂລກນີ້, ຍ່ອມບໍ່ສາມາດນຳຕິດຕົວໄປໄດ້ເລີຍ, ຕ້ອງຖິ້ມໄວ້ໃນໂລກ, ບໍ່ເກີດປະໂຫຍດແກ່ຕົນເອງ. ດັ່ງນັ້ນ, ເມື່ອຍັງມີໂອກາດ ເຮັດຊັບສິນເຫຼົ່ານັ້ນໃຫ້ເກີດປະໂຫຍດ, ກໍເພິ່ງຖືເອົາປະໂຫຍດຈາກຊັບສິນເຫຼົ່ານັ້ນຢ່າງຊານສະຫຼາດ. ຢ່າງໃດກໍຕາມ, ການສະຫຼະໃຫ້ປັນນັ້ນຕ້ອງປະກອບດ້ວຍປັນຍາ, ບໍ່ແມ່ນວ່າມີເທົ່າໃດຈະຕ້ອງສະຫຼະໃຫ້ປັນແກ່ບຸກຄົນອື່ນເສຍທັງໝົດ, ແຕ່ຕ້ອງມີການບໍລິຫານຈັດການທີ່ດີ, ຕ້ອງຮູ້ຈັກແບ່ງກິນແບ່ງໃຊ້ ແບ່ງເກັບ ແລະ ແບ່ງໃຫ້, ຢ່າໃຫ້ຈົນຕົນເອງຕ້ອງເດືອດຮ້ອນ.